ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ແລະນີ້ຄືລາຍການວິຖີຊີວິດຂອງຄົນອາຄາເນາະ, ຖ່າຍທຳ ແລະ ຜະລິດລາຍການໂດຍຂອງຄົນອາຄາ. ວັນນີ້ເຮົາຊິພາອາພີເນາະ ໄປສົ່ງທີ່ບ້ານ, ຄືອາພີເຂົາ ຖ້າຈະແປຕາມພາສາລາວ ແລະ ພາສາໄທກໍຄືໝໍຜີເນາະ, ຄືເຮົາມາທຳພິທີໃຫ້ພໍ່ ເລື່ອງຄວາມເຊື່ອແບບສະໄຕຂອງອາຄາ ອາຄາເນາະ. ເລື່ອງຄວາມເຊື່ອນີ້ຊິດີຫຼືບໍ່ດີເຮົາກໍບໍ່ຮູ້, ແຕ່ວ່າມັນເປັນສິ່ງທີ່ຍຶດໜຽວຈິດໃຈຂອງຄົນເຮົາ ຄົນອາຄາມາແຕ່ບູຮານເນາະ. ໂອເຄ ຕອນນີ້ເຮົາຊິບໍ່ເວົ້າຫຼາຍ, ຕອນນີ້ອາພີກຳລັງເບິ່ງງົງໆກັນຢູ່ ຊິໄປສົ່ງ ເພາະວ່າເຂົາຢູ່ອີກໝູ່ບ້ານໜຶ່ງເນາະ, ເຮົາຕ້ອງເອົາມໍເຕີໄຊໄປສົ່ງທີ່ບ້ານເຂົາ. ອັນນີ້ກໍບໍ່ເຄີຍໄປຈັກເທື່ອ, ດຽວຊິໄປເບິ່ງຄັ້ງແລກໃນຊີວິດເນາະ. ເປັນໝູ່ບ້ານ ຊື່ໝູ່ບ້ານຫຍັງບໍ່ຈັກ, ດຽວຊິໃຫ້ອາພີເປັນຄົນບອກທາງເນາະ. ອາພີແປວ່າຄຸນຍ່າ ຫຼືວ່າຄຸນຍາຍນີ້ແຫຼະ ຕາມພາສາອາຄາເນາະ, ອາພີ ພາສາອາຄານະຄຳ. ໂອເຄ ແລ້ວເຈີກັນກັບການເດີນທາງໄປສົ່ງອາພີເນາະ. ໂອເຄ ຕອນນີ້ອາພີກໍຢູ່ດ້ານຫຼັງເນາະ, ດ້ານຫຼັງມໍເຕີໄຊແລ້ວ. ອາພີກໍບອກວ່າຕອນປີນີ້ 77 ປີແລ້ວເນາະ, ຕອນນີ້ເຮົາຊິໄປສົ່ງ ແລ້ວແບບເສັ້ນທາງມັນຈະທຸລະກັນດານໜ້ອຍໜຶ່ງ ເພາະວ່າເປັນເສັ້ນທາງດິນແດງເນາະ, ບໍ່ທັນໄດ້ປູຢາງເທື່ອ. ໂອເຄ ແລ້ວເຈີກັນ. ກາເຟແລ້ວບໍ່ໄດ້ພີ່ ກາເຟ ກາເຟ. ເອົາກໍຢູ່ໄດ້ຕໍ່ ເອົາອັນໂອອິຊິປອງໜຶ່ງກໍໄດ້ ກໍໄດ້ ແມ່ນລະ ໂອອິຊິໂຕສີໃດກໍໄດ້. ນ້ຳໝາກເຜົາໜຶ່ງກໍດີ. ເທົ່າໃດ? 37 ຫຼື 42. ທອນມາ 8000 ເນາະ. ຄືຕອນນີ້ເຮົາຊິຊື້ ເຮົາມາຮອດໂຕເມືອງເລັກໆເມືອງໜຶ່ງໃນແຂວງບໍ່ແກ້ວເນາະ. ຄືເຮົາຕອນນີ້ເຮົາຊິຊື້ກາເຟ ຄືອາພີເຂົາບອກວ່າ ຄຸນຍາຍເຂົາບອກວ່າຈະກິນກາເຟເນາະ ກໍເລີຍຊື້ກາເຟໄປໃຫ້ເຂົາ. ຂອບໃຈ. ຕອນນີ້ເຮົາຊິເດີນທາງຕໍ່ເນາະ ຕອນນີ້ຈະເປັນເມືອງເລັກໆເມືອງໜຶ່ງທີ່ຂຶ້ນຢູ່ກັບແຂວງບໍ່ແກ້ວ ສປປ ລາວ. ໂອເຄ ຕອນນີ້ເດີນທາງຕໍ່. ຄືເຮົາຊິຖ່າຍໄປຍາວໆແບບນີ້ເນາະ ເພື່ອໃຫ້ໄດ້ເຫັນບັນຍາກາດສອງຂ້າງທາງໃນເຂດຊົນນະບົດຂອງລາວແບບນີ້. ຄືຊ່ວງນີ້ເຂົາຈະມີການເຜົາປ່າ ບໍ່ແມ່ນເຜົາປ່າເນາະ ຈຸດໄຮ່ຈຸດໄຮ່ນັ້ນແຫຼະ ແລ້ວກໍຈະມີຄວັນຫຼາຍໜ້ອຍໜຶ່ງ. ແລະນີ້ຄືເປັນອີກໝູ່ບ້ານໜຶ່ງຂອງຊົນເຜົ່າມູເຊີ ຫຼືວ່າທາງຝັ່ງໄທເຂົາຈະຮຽກວ່າເຜົ່າລາຫູເນາະ. ນີ້ຄືໝູ່ບ້ານເຜົ່າມູເຊີ ຫຼືວ່າເຜົ່າລາຫູນີ້ແຫຼະ. ບັນຍາກາດສອງຂ້າງທາງຍາມແລງ ປະມານ 4 ໂມງແລງເນາະ. ສຳລັບເຜົ່າມູເຊີ ຫຼືວ່າເຜົ່າລາຫູນີ້ ພາສາການເວົ້າການຈາຈະມີສຳນຽງຄ້າຍໆກັບພາສາອາຄາ ຫຼາຍໆຄຳຄ້າຍໆກັນ. ຢ່າງເຊັ່ນວ່າການນັບເລກລຳດັບເນາະ ໜຶ່ງ ສອງ ສາມ ປະມານນີ້ເນາະ ຄືຄ້າຍໆກັນ ບໍ່ແມ່ນຄ້າຍກັນ ຄືກັນເນາະ ກັບພາສາອາຄາ. ສຳລັບເຜົ່າລາຫູ ຫຼືວ່າເຜົ່າມູເຊີ. ຄືຕອນນີ້ເຮົາຊິຂັບມໍເຕີໄຊໄປພ້ອມ ຝອຍໄປພ້ອມເນາະ ເພາະວ່າເຮົາຊິເລັ່ງໄວກໍບໍ່ໄດ້ ເພາະວ່າມີຄົນເຖົ້ານັ່ງຫຼັງ. ນີ້ຄືໝູ່ບ້ານຂອງອາພີ ຫຼືວ່າຄຸນຍາຍເຂົານະ ມາຮອດແລ້ວ. ອັນນີ້ກໍເຄີຍຜ່ານໄປໆມາໆ ແຕ່ວ່າບໍ່ເຄີຍເຂົ້າມາທີ່ຈັກບ້ານເນາະ. ອັນນີ້ເປັນຄັ້ງແລກເລີຍ ບໍ່ຮູ້ວ່າບ້ານຂອງອາພີບ່ອນໃດ. ເອີ ຜູ້ໃຫຍ່ອີພີ ແທ້ອີງອະ ເອົາຂຶ້ນຢູ່ນີ້ລະ. ນີ້ຄືບ້ານຂອງຄຸນຍາຍ ຮອດແລ້ວ. ໂອ້ ໝາກມ່ວງກຳລັງອອກ ກຳລັງອອກໝາກ. ນີ້ເປັນຄັ້ງແລກເນາະທີ່ເຮົາມາເຖິງໝູ່ບ້ານນີ້ ຄືໂດຍທົ່ວໄປແລ້ວເຮົາຈະຜ່ານໄປໆມາໆຕະຫຼອດ ແຕ່ວ່າບໍ່ເຄີຍໄດ້ເຂົ້າມາ. ນີ້ຄືໝູ່ບ້ານຂອງອາພີ. ບັນຍາກາດງ່າຍໆ ຄືໃນໝູ່ບ້ານນີ້ຈະເປັນຂອງໝູ່ບ້ານອາຄາທັງນັ້ນເນາະ. ບັນຍາກາດຍາມແລງປະມານ 4 ໂມງແລງ. ນີ້ຄຸນຍາຍເຂົາເຢັນນ້ຳໃຫ້ກິນ ມັນເປັນອັນນັ້ນເນາະ ມັນເປັນພິທີອີກໃນແບບໜຶ່ງ ຄືເວລາມາສົ່ງພວກໝໍຜີອະໄລພວກນີ້ ຕ້ອງຂຶ້ນມາໃນເຮືອນກ່ອນ ພັກຜ່ອນປະມານຈັກ 5 ນາທີ 10 ນາທີ ຈຶ່ງກັບບ້ານ ແລ້ວແຕ່ ແລ້ວແຕ່. ດຽວຈະຫາວ່າຜູ້ເຖົ້າເຢັນນ້ຳໃຫ້ກິນ ມັນເປັນພິທີເນາະ. ແມ່ຢາ ແມ່ຢູ່ເດ້ພີ່ນ້ອງ. ຕະຫຼາດເອື້ອຈໍ ສິເຊສິໂຫແບງອາລາ ສິເຊສິເຊຕາສິ ສິໂຫແບງອາສິເຊຕາ. ຄືກຳລັງຖາມວ່າ ຄົນໃຫຍ່ມີລູກຫຼານກີ່ຄົນເນາະ ເຂົາບອກວ່າມີຫ້າຄົນ ມີຫຼານຫ້າຄົນ ແຕ່ວ່າຄົນໜຶ່ງແຕ່ງງານໄປແລ້ວ ຍັງສີ່ຄົນ. ນີ້ໂດຍທົ່ວໄປແລ້ວແບບບໍ່ດີຖືກສີສະຂອງຄົນທີ່ເປັນໝໍຜີເນາະ ມັນຈະຜິດຜີ. ອັນນີ້ເປັນໝວກສະໄຕຂອງອາຄາເລີຍ. ດຽວຊິຫາເວລາວ່າງໆເນາະ ຈະມາຖ່າຍຄລິບຣີວິວບ້ານ ໝູ່ບ້ານນີ້ອີກທີໜຶ່ງ. ດຽວຊິຕິດຕໍ່ຄົນ ຫຼືວ່າສາວໆໃນໝູ່ບ້ານນີ້ກ່ອນ ຕອນນີ້ເຮົາບໍ່ຮູ້ຈັກໃຜ. ສິເຊສິໂຫແບງອາມາດາຕິຈິ ມານາເມເນຈິ ມາກາງອາດາດາງາສິ ງາໂຫແບງອາດາເພ. ອາໂຍ ອີເຈ ໂຍ ມາມືເມເນງ ໂມເລມາເຄີ ອາຄາດາ ຈິວ ຈິໂຫມາແດມາເຊຍ. ອາໂຍ ໂຍ ມາມືກະຫູ ຊອ ອາເຈ ຈິບາ ອາເຈ ໂດ ຈິໄດປຽ ຈິບາ ບາດາເນຕິປະ ຈິບາ ອາ ເມຍໂດ ເດອາ ໂຄເຈ ເອ ສະທອງສະປອ ໂອ ໂຄ ມານານາກະ ກູງາ ລອ ຈິບາ ເມຍໂດ ເດອາ ອາ ດຸຄອງ ໂດ ຈິບາ ເມຍໂດ ເມຍ ເອ ສະທອງສະປອ ກູງາ ເອ ງາ ຈິເດ ແມ່ເດ້ ໂອເລ ອາຄາ ເອື້ອຈົງອາ ພຽວ ຮະ ໂມເນ ຮະ ເຢມາຖານກາເມ ເອື້ອຈົງອາ ອີໝູເມຍພຽວເດ້ ທີ່ມານຳກໍຈົງເນາະຕາ ຄືຕອນນີ້ເຮົາຊິກັບແລ້ວເນາະ ຢ່າງທີ່ບອກໄປເມື່ອກີ້ເນາະ ການເຮັດພິທີແມ່ນຫຍັງແບບນີ້ນະ ມັນຈະເປັນອີກແນວທາງໜຶ່ງ ເປັນການຍຶດໜຽວຈິດໃຈຂອງຄົນເຮົາຫັ້ນນະ. ໂອເຄ ລືມຖ່າຍຕອນເຮັດພິທີຢູ່ບ້ານເນາະ ເພາະວ່າບໍ່ມີຜູ້ໃດຖ່າຍໃຫ້. ສຳລັບຄລິບນີ້ກໍຄືຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ ແລ້ວພົບກັນໃໝ່ທີ່ຄລິບໜ້າເນາະ. ໂອເຄ ດຽວເຮົາຊິຫາໂອກາດໃໝ່ໆມາຖ່າຍຣີວິວໝູ່ບ້ານອີກທີໜຶ່ງ. ຕອນນີ້ກັບບ້ານກ່ອນ ບາຍ.